ບໍລິສັດພູບ້ຽມມາຍນິງຈຳກັດ ໄດ້ໃຫ້ການສົ່ງເສີມປະຊາຊົນບ້ານນ້ຳໂມ້ ແລະ ບ້ານນ້ຳຍອນ ເມືອງອະນຸວົງ ແຂວງໄຊສົມບູນ ໃນການລ້ຽງ ແລະ ເຮັດການຜະລິດປູກພືດຜັກເປັນສິນຄ້າສົ່ງອອກຂາຍ, ເຊິ່ງສາມາດສ້າງລາຍຮັບຫຼາຍລ້ານກີບຕໍ່ປີ ແລະ ສົ່ງເສີມວຽກເຮັດງານທຳອື່ນໆຕື່ມອີກ. ທ່ານ ບົວໄສ ລາດສະກຸນໄທ ພະນັກງານຮັບຜິດຊອບໂຄງການການສຶກສາ ພະແນກພັດທະນາຊຸມຊົນ ບໍລິສັດພູເບ້ຍມາຍນິງຈຳກັດ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ໃນວຽກງານພັດທະນາຊຸມຊົນຂອງບໍລິສັດ ແມ່ນມີຫົກດ້ານຄື ດ້ານກະສິກຳ, ດ້ານການສຶກສາ, ສາທາລະນະສຸກ, ພື້ນຖານໂຄງລ່າງ, ກອງທຶນໝູ່ບ້ານ ແລະ ສ້າງຄວາມເຂັ້ມແຂງໃຫ້ຊຸມຊົນທາງດ້ານວິຊາການ, ໂດຍສະເພາະທາງດ້ານວຽກງານກະສິກຳ ແມ່ນມີຢູ່ພູຄຳ ແລະ ຫ້ວຍຊາຍ. ສຳລັບຢູ່ບ້ານນ້ຳໂມ້ ແລະ ບ້ານນ້ຳຍອນ ແມ່ນມີຫຼາຍບ່ອນ. ສະເພາະມື້ນີ້ແມ່ນຫຼັກໆ ແລະ ແມ່ນເຮົາຍັງມາເບິ່ງດ້ານກະສິກຳເນາະ. ມັນບໍ່ແມ່ນແຕ່ຢູ່ບ່ອນດຽວນີ້ ໂດຍສະເພາະຢູ່ໃນພູຄຳເຮົານີ້ກໍແມ່ນ ທັງຫ້ວຍຊາຍກໍແມ່ນ ແທ້ຈິງ ພູເບ້ຍມາສຳປະທານເຮັດວຽກງານຢູ່ນີ້ ແລະ ໄດ້ໃຫ້ຄວາມສຳຄັນ ເພື່ອໃຫ້ພໍ່ແມ່ປະຊາຊົນເຮົາໃນທ້ອງຖິ່ນນີ້ ມີສິນຄ້າສົ່ງອອກກໍວ່າໄດ້ ຈາກທີ່ເຮົາປູກພໍຢູ່ພໍກິນຫັ້ນ ກາຍເປັນສິນຄ້າໄດ້ ເຮັດເປັນຄອບຄົວ ແບ່ງເປັນກຸ່ມ ເປັນກະເສດຕະກອນ ເປັນກຸ່ມ ເປັນບ້ານ ແລະ ມີໜ້າທີ່ຮັບຜິດຊອບຢ່າງລາຍລະອຽດ. ຄືໄລຍະຜ່ານມາເນາະ ນັບແຕ່ບໍລິສັດພູເບ້ຍມາຢູ່ເນາະ ກໍເປີດບໍ່ຂຶ້ນມາຕັ້ງແຕ່ປີ 2005 ເນາະ ເພິ່ນກໍໄດ້ພັດທະນາ ແລ້ວກໍຊ່ວຍບ້ານຂອງພວກເຮົາຫຼາຍສິ່ງຫຼາຍຢ່າງເນາະ ເປັນຕົ້ນກະລະບົບພື້ນຖານໂຄງລ່າງເນາະ ລະບົບນ້ຳລິນ ເພິ່ນກໍໄດ້ເຮັດໃຫ້ເປັນສອງຫົວງານແລ້ວ ປັດຈຸບັນນີ້ນະ ເສັ້ນທາງເພິ່ນກໍໄດ້ປູຄອນກຣີດຢູ່ພາຍໃນບ້ານເນາະ ລົດສາມາດທ່ຽວໄດ້ຕະຫຼອດລະດູການ ສົ່ງເສີມວຽກງານການປູກຝັງລ້ຽງສັດເນາະ ວຽກງານການປູກຝັງລ້ຽງສັດ ເພິ່ນກໍໄດ້ເອົາງົວເອົາຄວາຍນະ ເອົາງົວມາໃຫ້ພໍ່ແມ່ປະຊາຊົນລ້ຽງ ກໍໄດ້ຮັບຜົນດີຢູ່ເນາະ. ຕໍ່ມາກໍໄດ້ສົ່ງເສີມການປູກພືດຜັກເນາະ ໃນເຮືອນໂຮມ ແລ້ວກໍມາສ້າງເຮືອນໂຮມໃຫ້ແກ່ພໍ່ແມ່ປະຊາຊົນກໍເປັນຫຼາຍຫຼັງ ແລ້ວກໍຮັບຊື້ຜັກຈາກພໍ່ແມ່ປະຊາຊົນເຮົາ ເຮັດໃຫ້ປະຊາຊົນເຮົາມັນມີລາຍໄດ້ມາຮັບໃຊ້ຄອບຄົວເນາະ. ບໍລິສັດພູເບ້ຍມາຍນິງ ໄດ້ມີບົດບາດສຳຄັນໃນການຊ່ວຍເຫຼືອພັດທະນາໂຄງລ່າງພື້ນຖານພາຍໃນບ້ານນ້ຳໂມ້ ເມືອງອະນຸວົງ ແຂວງໄຊສົມບູນ ເປັນຕົ້ນ ການກໍ່ສ້າງ ແລະ ປັບປຸງເສັ້ນທາງໃຫ້ມີຄວາມສະດວກສະບາຍ, ສົ່ງເສີມການປູກຝັງ ແລະ ການຜະລິດເຄື່ອງປ່າຂອງດົງ, ໂດຍທາງບໍລິສັດໄດ້ສ້າງເຮືອນຮົ່ມ ແລະ ຮັບຊື້ຜົນຜະລິດຈາກປະຊາຊົນໂດຍກົງ. ນອກນີ້ຍັງຊ່ວຍເຫຼືອກໍ່ສ້າງໂຮງຮຽນ, ສຸກສາລາ ແລະ ອື່ນໆ. ນາງ ອ່ອນຄຳ ທັນນະວົງ ປະຊາຊົນບ້ານນ້ຳໂມ້ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ຄອບຄົວໄດ້ຮັບການສົ່ງເສີມຈາກທາງບໍລິສັດດ້ານທຶນຮອນ, ວັດຖຸ ແລະ ດ້ານເຕັກນິກ. ອີ່ແມ່ກໍໄດ້ປູກເປັນຜັກກາດ ເປັນຜັກກາດຂາວຫໍ່ ແລ້ວກໍຫອມປ້ອມ ຫອມບົວ ແລ້ວກໍສັນນາລີ ກະຫຼ່ຳປີເນາະ ກໍໝາກເລັ່ນຫັ້ນນາ ແລ້ວສົ່ງໃຫ້ທາງເພິ່ນ ທາງບໍລິສັດເພິ່ນກໍຊ່ວຍເຫຼືອທາງທຶນຮອນ ແລ້ວກໍວັດຖຸ ໂຕໃດທີ່ວ່າທາງຈຸອີ່ແມ່ນີ້ບໍ່ພ້ອມ ແລ້ວສະເໜີເພິ່ນກໍຕອບສະໜອງໄດ້ທຸກທີ່ ທີ່ວ່າເພິ່ນຕອບສະໜອງໄດ້ທຸກເວລາ. ໄລຍະຜ່ານມາຫັ້ນເນາະ ກໍຖືວ່າໂຮງຮຽນ ມຊ ນ້ຳໂມ້ ກໍຖືວ່າໄດ້ຮັບການສະໜັບສະໜູນ ແລະ ການຊ່ວຍເຫຼືອຈາກບໍລິສັດພູເບ້ຍມາຍນິງ ຖືວ່າຫຼາຍຢ່າງ ເປັນຕົ້ນແມ່ນອາຄານສະຖານທີ່ ເລີ່ມແຕ່ ມ.1 ເຖິງ ມ.7 ນີ້ຖືວ່າຄົບຖ້ວນ ໄດ້ຕາມຄວາມຕ້ອງການຂອງວຽກງານການສຶກສາ. ດ້ານອຸປະກອນການຮຽນການສອນ ກໍຖືວ່າທາງບໍລິສັດເພິ່ນກໍມີນະໂຍບາຍຊ່ວຍເຫຼືອ ເປັນຕົ້ນແມ່ນ ຖືວ່າຕຳລາການຮຽນ ມ.1 ເຖິງ ມ.7 ທຸກໆວິຊາ. ອຸປະກອນຢູ່ໃນຫ້ອງການ ກໍຖືວ່າບໍລິສັດກໍຖືວ່າເປັນຫ່ວງເປັນໃຍ ຖືວ່າໃຫ້ການສະໜັບສະໜູນອຸ້ມຊູທຸກໆສົກຮຽນ. ພິເສດກໍຖືວ່າທາງບໍລິສັດກໍໄດ້ສົ່ງເສີມວຽກງານກິລາ, ສ້າງສະໂມສອນໃຫຍ່ຢູ່ໃນໂຮງຮຽນຂອງພວກເຮົານີ້ ແລະ ກໍຕອບສະໜອງອຸປະກອນດ້ານກິລາໃຫ້ທາງໂຮງຮຽນ. ນອກຈາກນີ້ກໍຖືວ່າຍັງມີຫຼາຍດ້ານ ທີ່ວ່າທາງບໍລິສັດພູເບ້ຍມາຍນິງ ເພິ່ນກໍເປັນຫ່ວງເປັນໃຍ ແລະ ຊ່ວຍທຸກຢ່າງ ເພື່ອຄວາມສະດວກວຽກງານສຶກສາຢູ່ໃນໂຮງຮຽນຂອງພວກເຮົານີ້. ຫຼັງຈາກບໍລິສັດໄດ້ເຂົ້າມາຊຸກຍູ້ສົ່ງເສີມ, ແມ່ນໄດ້ເຮັດໃຫ້ຄອບຄົວນັບມື້ນັບດີຂຶ້ນ, ໄດ້ມີທຶນສົ່ງເສີມໃຫ້ລູກໄດ້ເຂົ້າໂຮງຮຽນ, ມີອາຊີບຄົງທີ່ ແລະ ມີທຶນສະສົມໄວ້ໃຊ້ຈ່າຍໃນເວລາຈຳເປັນຕື່ມອີກ. ປະຊາຊົນຍັງໄດ້ຮຽກຮ້ອງໃຫ້ບໍລິສັດຊ່ວຍເຫຼືອໃນດ້ານການສ້າງເຮືອນຮົ່ມໃນການປູກຜັກ, ພ້ອມທັງໃຫ້ມີວິຊາການມາແນະນຳຕື່ມໃນວິທີປ້ອງກັນການລະບາດຂອງພະຍາດຕ່າງໆ ແລະ ຢາກໃຫ້ທາງບໍລິສັດສືບຕໍ່ຊ່ວຍເຫຼືອຕື່ມທາງດ້ານວຽກງານການສຶກສາ ເປັນຕົ້ນ ການຊ່ວຍສ້າງກຳແພງໂຮງຮຽນ ເພື່ອຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງນ້ອງນັກຮຽນ, ສະໜອງຢາປິ່ນປົວພະຍາດໃຫ້ແກ່ສຸກສາລາບ້ານ, ເນື່ອງຈາກປັດຈຸບັນຍັງມີຄວາມຂາດເຂີນລະບົບນ້ຳໃຊ້. ປັດຈຸບັນບ້ານມີຂະໜາດໃຫຍ່ຂຶ້ນ ແລະ ແຫຼ່ງນ້ຳທຳມະຊາດໄດ້ຮັບຜົນກະທົບ, ຈຶ່ງຢາກໃຫ້ມີການປັບປຸງລະບົບນ້ຳປະປາໃຫ້ທົ່ວເຖິງ ແລະ ສະອາດ.